ສະບາຍດີເດີທຸກຄົນ ສະບາຍດີ Welcome to KNIP Channel ເນາະທຸກຄົນ. ວັນນີ້ກົບຢູ່ສະຕູດິໂອຕົວເອງ ມັນກະອາດຈະເປັນຮົກໆເນາະ. ຫຼັງຈາກທີ່ໄປທ່ຽວມາ 2 ເດືອນທຸກຄົນ ໄປທ່ຽວຕ່າງປະເທດເນາະ ແລ້ວກັບລາວມາ ແລ້ວກໍໄປທ່ຽວອີກ ໄປພາກເໜືອໄປຫຍັງ. ບາດນີ້ມາສັງເກດເບິ່ງວ່າ ຄລິບຍອດວິວຕົວເອງດຣອບແຮງ ຕົກແຮງໆ ບໍ່ຮອດ 1000 ວິວຕໍ່ຄລິບ. ກໍເລີຍຕັ້ງຄຳຖາມວ່າ ເອົ້າ ຄລິບໄປທ່ຽວນີ້ທຸກຄົນບໍ່ມັກບໍ? ຍອດວິວມັນຄືວ່າຕົກ 300-400 500 600 ວິວ ບໍ່ຮອດພັນ. ແຕ່ຄລິບມື້ນັ້ນທີ່ໄປສະຕູດິໂອອ້າຍເທ່ ມີອ້າຍເທ່ ມີເຈມເຂົ້າ ແລ້ວກໍໄປບຸກສະຕູເຈມ ຍອດວິວຮອດພັນທຸກຄົນ ຫຼັກພັນ. ກໍເລີຍມາຕັ້ງຄຳຖາມວ່າ ເອະ ເຮົາຄວນປ່ຽນຄອນເທັນບໍ່? ຕອນນີ້ກໍເລີຍ ຄລິບນີ້ຖືວ່າກົບຕ້ອງການຄວາມຄິດເຫັນຈາກທຸກຄົນ. ລອງຄອມເມັນມາເບິ່ງວ່າ ໄປທ່ຽວກໍດີ ແຕ່ວ່າຂ້ອຍບໍ່ມັກເບິ່ງເບ ຫຼືວ່າເຈົ້າໄປທ່ຽວຈັ່ງຊັ້ນຈັ່ງຊີ້ ລອງຄອມເມັນມາເບິ່ງເນາະທຸກຄົນ. ຄືກົບໄປທ່ຽວຕ່າງປະເທດທີ່ຜ່ານມາ ເບິດງົບບັກຫຼາຍໆ ຄ່າຍົນ ຄ່າຢູ່ ຄ່າກິນ 2 ເດືອນເນາະ ກົບໄປ 2 ເດືອນເຕັມ ແລ້ວມັນລົງທຶນໄປເນາະ ຄ່າໃຊ້ຈ່າຍຫຼາຍ ຫຼາຍເລີຍ. ມາເບິ່ງຍອດວິວແລ້ວ ເອົ້າ ມັນບໍ່ແມ່ນຕິ. ຄລິບນີ້ກະລອງຄອມເມັນເຂົ້າມາເບິ່ງເນາະທຸກຄົນ ຄອມເມັນແບບ ກົບຄວນເຮັດຈັ່ງໃດ ຄອນເທັນແບບໃດດີ ຫຼືວ່າກັບໄປແບບເກົ່າ ແບບເກົ່າ ບັດນີ້ມັນຕ້ອງການຜູ້ຍິງມາເຂົ້າເນາະ ເລື່ອງຜູ້ຍິງເຂົ້າຄອນເທັນກໍເລີຍຢາກຕັດໄປ ເພາະມັນໃຊ້ຄ່າໃຊ້ຈ່າຍຫຼາຍ. ເຮົາໄປຮັບເຂົາເຈົ້າເນາະ ຄ່ານ້ຳມັນລົດເຮົາ ເຮົາພາເຂົາເຈົ້າໄປກິນນັ້ນກິນນີ້ ເຮົາກໍຕ້ອງເທກແຄກັບລາຍຈ່າຍ. ແລ້ວຄລິບນັ້ນທີ່ລົງໄປ ເງິນອາດຈະບໍ່ໄດ້ກັບມາສ່ຳເຮົາໄປຈ່າຍນະ ຄ້າຍໆວ່າລາຍຈ່າຍມັນຫຼາຍກວ່າລາຍຮັບນະ. ກົບກໍເລີຍບໍ່ຢາກເຮັດ ກໍເລີຍຕັດຖິ້ມໄປ ຄອນເທັນກວນເບບີ ເຮັດຫຍອກຜູ້ຍິງ. ແລ້ວມາບັດນີ້ ຄອນເທັນກໍເລີຍຄິດບໍ່ອອກ ຊິເຮັດຈັ່ງໃດດີ? ໄປຄອນເທັນເວລາໄປທ່ຽວເຂດນອກ ຖ່າຍບ້ານນອກ ວິຖີຊີວິດບໍ? ອັນນັ້ນມັນກໍໄດ້ໃຊ້ຕົ້ນທຶນຄືກັນເນາະ ການເດີນທາງ. ສົມມຸດໄປຫຼວງພະບາງ ເອົາ ຄ່າປີ້ລົດໄຟກະເທົ່າໃດ 20 ກວ່າດອນ ໄປກັບກະໄລ່ເກືອບ 50 ເນາະ 50 ດອນແລ້ວ. ບັດນີ້ໄປຖ່າຍ ມັນກໍຕ້ອງໃຊ້ຫັ້ນແຫຼະ. ຕອນນີ້ກໍເລີຍຕັນທຸກຄົນ ບໍ່ຮູ້ຊິເຮັດຈັ່ງໃດດີ ບໍ່ຮູ້ຊິຖ່າຍຄອນເທັນຫຍັງເນາະ. ນັບຈາກທີ່ກົບເຮັດຄລິບມາປີກາຍເນາະ 2024 ຊ່ວງເດືອນ 2 ເລີ່ມຖ່າຍເດືອນ 2 ໄລ່ເດືອນ 3 4 ເດືອນ 3 ປີນີ້ 4 5 6 7 8 9 10 11 1 ປີກັບປະມານ 8 ເດືອນ ກໍເລີຍ ຕອນນີ້ກະກ້າເວົ້າວ່າຕັນ ຄອນເທັນຢາກຕັນ. ແລະ ຫຼັງໆມາທຸກຄົນຈະເຫັນເນາະ ແຕ່ກ່ອນກົບລົງມື້ລະສອງຄລິບ ຫຼັງໆມາມື້ລະຄລິບ ຫຼັງໆມາທິດໜຶ່ງຕໍ່ສອງຄລິບ ສາມຄລິບ. ຍ້ອນຫຍັງ? ມັນບໍ່ຮູ້ຊິຖ່າຍຫຍັງ ມັນບໍ່ມີຄອນເທັນ. ອີກຢ່າງກະເຮັດໄປລະ ຍອດວິວມັນຕົກ ມັນກໍບໍ່ມີກຳລັງໃຈຊິເຮັດແດ່ ມັນກໍເລີຍແບບ ແຕ່ບາດນີ້ ຄັນບໍ່ເຮັດກໍບໍ່ມີເງິນຈ່າຍເດ້ ເຮົາກໍຕ້ອງໄດ້ເຮັດ. ແຕ່ບາດນີ້ເຮົາເຮັດອອກມາແລ້ວວ່າ ມັນບໍ່ດີບໍ່ວະ ເຮົາເຮັດຍັງບໍ່ດີເນາະ. ແມ່ນ ກ້າເວົ້າວ່າຍັງບໍ່ດີພໍ ແຕ່ໃນ ນະຕອນນີ້ທີ່ກົບເຮັດອອກໄປ ເຮົາເຮັດເຕັມທີ່ລະ ເຮົາເຮັດດີສຸດລະ. ແຕ່ຖ້າທຽບກັບຄົນອື່ນ ໂອເຄ ເຮົາຍັງບໍ່ສູ້ຄົນອື່ນ ເຮົາຍັງຕ່າງກັນຫຼາຍ. ເຂົາເຈົ້າແບບເກັ່ງເລີຍ ການເວົ້າ ການນຳສະເໜີທຸກຢ່າງ ແຕ່ກົບພັດເນາະ ຍັງຫາກະເລີ່ມທຸກຄົນ ຫາກະເລີ່ມເຮັດຢູທູບປີກວ່າ. ແຕ່ຖ້າຍ້ອນກັບໄປເບິ່ງຕົວເອງ ຕັ້ງແຕ່ເລີ່ມຄລິບທີໜຶ່ງ ກົບກໍວ່າກົບພັດທະນາຂຶ້ນຫຼາຍ. ຖ້າທຽບກັບຕົວເອງໃນເວີຊັນເກົ່າທີ່ວ່າເລີ່ມເຮັດຄລິບ ພັດທະນາຂຶ້ນຫຼາຍ, ແຕ່ຕອນນີ້ມັນອາດຈະຍັງບໍ່ດີພໍ. ນີ້ແຫຼະ ຄລິບນີ້ຢາກໃຫ້ທຸກຄົນຄອມເມັນເບິ່ງເນາະ ວ່າກົບຄວນເຮັດຈັ່ງໃດ, ຄວນເຮັດຄອນເທັນຈັ່ງໃດດີ? ແນະນຳບໍ? ແນະນຳແບບ ສົມມຸດວ່າທຸກຄົນບໍ່ເຄີຍມາທ່ຽວລາວ, ແນະນຳສະຖານທີ່ຢູ່ວຽງ ຫຼືວ່າພາໄປທ່ຽວວັດນັ້ນວັດນີ້ບໍ? ຫຼືວ່າໄປກິນອັນນັ້ນອັນນີ້ ຫຼືຕ້ອງເຮັດຈັ່ງໃດ? ຄິດບໍ່ອອກເນາະທຸກຄົນ. ຂາຍເສື້ອເນາະ ໄດ້ເວົ້າແລ້ວກະຝາກຂາຍເສື້ອແດ່ທຸກຄົນ, ເສື້ອກົບເນາະ ຢູ່ນຳເອເຊີຣີ ເສື້ອສີດຳ. ດຽວກົບຊິຂຶ້ນຮູບໃຫ້ທຸກຄົນເບິ່ງ, ເສື້ອສີດຳ KNIP ເສື້ອສີດຳ ໂລໂກ້ KNIP ສີຂຽວຢູ່ທາງໜ້າ ແລະ ຢູ່ດ້ານຫຼັງຈະມີລາຍເຊັນກົບເນາະ KNIP Bang JM ຕາເຈ Big Bomb ແຮວ ແລ້ວກະອ້າຍໂສພະນາເນາະ. ລາຍເຊັນອ້າຍໂສພະນາຈະຢູ່ເທິງແຫຼມໆ ໂຕ K ເລີຍ ເທິງກ່ອນໝູ່ ແລ້ວຈະຂຽນພາສາລາວເນາະ. ໂຕນີ້ ຕອນນີ້ຄືວ່າເຫຼືອຫ້າໂຕເນາະທຸກຄົນ. ຜູ້ໃດຢາກຊັບພອດເນາະ, ຊ່ວງນີ້ເຮັດຄລິບກະດຣອບແຮງ, ກ້າເວົ້າວ່າໂຄດດຣອບເລີຍ, ດຣອບຕັ້ງແຕ່ເລີ່ມເຮັດມາ ດຣອບແຮງ. ກະຈະມີແຕ່ຝາກຂາຍເສື້ອນີ້ແຫຼະເນາະທຸກຄົນ, ຜູ້ໃດຢາກຊັບພອດເນາະ ພໍໄດ້ຄ່າຂະໜົມ ໂອ້ຍ ພໍໄດ້ຄ່າຂະໜອກຂະໜົມເນາະ. ເຫຼືອຫ້າໂຕ, ດຽວໄຊຫຍັງ ດຽວກົບຊິຂຶ້ນໃຫ້ທຸກຄົນເບິ່ງເນາະ ວ່າໄຊຫຍັງຍັງເຫຼືອແດ່. ແລ້ວກະຍັງອີກທີ່ຝາກໃຫ້ອັນນີ້ຂາຍເນາະ. ເຫຼືອຈັກໂຕວະ? ເຄື່ອງກົບຈະມີສອງຄໍເລັກຊັນເນາະ. ຄໍເລັກຊັນໜຶ່ງຈະເປັນຄອດຕອນ ໂຕສີດຳ ໂລໂກ້ຂຽວເນາະ, ໂຕນັ້ນພ້ອມລາຍເຊັນສິລະປິນລາວ. ຫາຍາກເນາະທຸກຄົນ, ເຫຼືອຫ້າໂຕ, ເບິດແລ້ວເບິດເລີຍ, ບໍ່ໄດ້ຜະລິດອີກແລ້ວ. ຖືວ່າເຫຼືອຫ້າໂຕນີ້ເບິດແລ້ວກະເບິດເລີຍ. ຜູ້ໃດຢາກສະສົມ ຢາກຊັບພອດ ສັ່ງໄດ້ເນາະທຸກຄົນ. ເສື້ອ ແລ້ວບາດນີ້ອີກເສື້ອໂຕໜຶ່ງ ແຂນສັ້ນເນາະທຸກຄົນ, ຈະມີສີຟ້າ ສີຟ້າທີ່ກົບໃສ່ເນາະ, ດຽວຈະຂຶ້ນຮູບໃຫ້ທຸກຄົນເບິ່ງ. ແລ້ວກະຈະມີສີສົ້ມ ຟ້າສົ້ມເນາະ ກັບດຳຂາວ. ມັນຈະເປັນແທ່ງທັອບເນາະ, ມັນຈະເປັນແທ່ງທັອບ. ຈັກເຫຼືອຈັກໂຕ? ດຽວກົບເບິ່ງຂໍ້ມູນແລ້ວກົບຊິຂຶ້ນໃຫ້ວ່າເຫຼືອຈັກໂຕ. ນີ້ທຸກຄົນ ເຫັນຮູບລະ, ກົບຂຶ້ນຮູບໃຫ້ທຸກຄົນເບິ່ງ. ສີຟ້າເນາະ ຟ້າສົ້ມ, ຟ້າສົ້ມນີ້ເຫຼືອສອງໂຕ, ສີຟ້າສົ້ມເນາະ ໂຕນີ້ເຫຼືອສອງໂຕ, ໄຊ 2XL ໄຊເອເຊຍ, ມັນກະສ່ຳ XL ຢູ່ເມກາ. ແລະ ອີກໂຕໜຶ່ງ Black and White ດຳຂາວເນາະ ໂຕນີ້ທຸກຄົນ, ດຳຂາວໂຕນີ້ມີສາມໂຕ, ດຳຂາວເນາະ ເຫຼືອສາມໂຕ, ໄຊ XL ມັນສ່ຳກັບ L ຢູ່ພຸ້ນທຸກຄົນ. ມັນເປັນຟຣີໄຊ ມັນເປັນໄຊຜູ້ຍິງຜູ້ຊາຍ ມັນບໍ່ລື່ນກັນຫຼາຍດອກ ກົບວ່າ. XL ເຫຼືອສາມໂຕ ຂາວດຳເນາະ ຝາກແດ່ທຸກຄົນ ເຫຼືອຫ້າໂຕ. ເສື້ອຄໍເລັກຊັນນີ້ກະຫ້າໂຕ, ອີກຄໍເລັກຊັນໜຶ່ງກະຫ້າໂຕເນາະ. ກົບຈະຂຶ້ນຮູບໃຫ້ທຸກຄົນເບິ່ງ. ໂຕນີ້ແມ່ນສີດຳຂຽວ ປຶບ ແລ້ວກະໂຕນີ້ແມ່ນອີກ ອັນນີ້ຄໍເລັກຊັນໃໝ່ເນາະ ແທ່ງທັອບ ມີດຳຂາວກັບຟ້າສົ້ມ, ດຳຂາວຟ້າສົ້ມ ເຫັນບໍ່? ຮຶບ ດຽວຊິຂຶ້ນໃຫ້ທຸກຄົນເບິ່ງ ຢູ່ນີ້ເລີຍ. ຫັ້ນແຫຼະທຸກຄົນ ຊ່ວງນີ້ວິວບໍ່ຂຶ້ນເນາະ ຝາກລົບກວນຊື້ເສື້ອຊ່ວຍແດ່. ແລະກະເບິ່ງຄລິບນີ້ເນາະ ກະຢ່າລືມຄອມເມັນມາແດ່ທຸກຄົນ ຄອນເທັນກົບຄວນເຮັດຈັ່ງໃດ ຫຼືກົບຄວນປັບປຸງໃນຈຸດໃດ. ສົມມຸດຄລິບໃໝ່ກົບເຮັດລະ ຮູ້ສຶກບໍ່ມັກ ຢາກໃຫ້ປັບປຸງຈຸດໃດ ຄອມເມັນມາແດ່ເນາະທຸກຄົນ. ພວກກົບພ້ອມປັບປຸງແກ້ໄຂ ເພື່ອເຮັດໃຫ້ມັນດີ ໃຫ້ມັນດີກວ່າເກົ່າ ກໍຄ່ອຍໆພັດທະນາໄປເນາະ. ຕອນນີ້ເຮັດດີທີ່ສຸດແລ້ວ ແຕ່ມັນໄດ້ສ່ຳນີ້ເນາະ ມັນອາດຈະບໍ່ດີພໍສຳລັບຄົນອື່ນ ກະແນະນຳກັນເຂົ້າມາເນາະທຸກຄົນ. ແລ້ວກະຢ່າລືມຄອມເມັນເຂົ້າມາຫຼາຍໆທຸກຄົນ ຄອມເມັນວ່າກົບຄວນເຮັດຈັ່ງໃດ ຄອນເທັນຈັ່ງໃດດີ ຖ່າຍຈັ່ງໃດ ເຮັດນັ້ນເຮັດນີ້. ບາງຄົນກໍວ່າ ໄປເຮັດຄອນເທັນແບບແຈກເງິນ ມັນກໍໄດ້ຢູ່ ຖ້າວ່າຊ່ອງເຮົາໃຫຍ່ເນາະ. ສົມມຸດວ່າລາຍຮັບຄລິບນີ້ເຮົາໄດ້ຫຼາຍ ແລ້ວເຮົາໄປຊ່ວຍເຫຼືອສັງຄົມ ກໍບໍ່ຢາກເຮັດຈັ່ງຊັ້ນແຫຼະ. ແຕ່ຕອນນີ້ມັນກໍຊ່ອງເຮົາຍັງນ້ອຍໆຢູ່ເນາະ ຍອດວິວບໍ່ຮອດພັນ ຄັນຮອດຍອດວິວແບບຫຼັກພັນກໍຊິໂອເຄ. ຝາກແດ່ທຸກຄົນ ຝາກຊື້ເສື້ອຊ່ວຍແດ່ ເຫຼືອຫ້າໂຕ ລວມເປັນ 10 ໂຕເນາະ. ແລ້ວກະຫັ້ນແຫຼະ ຢ່າລືມຄອມເມັນເຂົ້າມາ ຄອມເມັນເຂົ້າມາຫຼາຍໆແດ່ທຸກຄົນ. ມີສະຕູເນາະ ເບິ່ງ ອັນນີ້ກະລຸ້ນແບບເກົ່າແຮງເນາະ ຊາວກາດ ເປື້ອນເບິດ ຫູຟັງ ຫູຟັງລອກເບິດລະ. ກົບກະຫາກະເຫັນນີ້ແຫຼະທຸກຄົນ ບໍ່ໄດ້ເຂົ້າສະຕູດົນ ປ້າ ລອກເບິດ. ນີ້ກະໄມເນາະ ໄມພວກນີ້ກະບໍ່ຢາກອັດແຫຼະ ສ່ວນຫຼາຍໃຊ້ເວລາກົບອັດເພງ ກົບກໍຈະໄປສະຕູໄອ້ເທ່ເນາະ ບາງທີກໍຢືມສະຕູໄອ້ໂຊ ໃຊ້ໄມລາວ ໄມດີ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະທຸກຄົນ ບາຍບາຍ. ຢ່າລືມຄອມເມັນມາເນາະ ດຽວກົບຊິໄປຖ່າຍ ຖ້າວ່າມັນບໍ່ເສຍງົບຫຼາຍກໍຊິໄປຖ່າຍເນາະ. ບາຍບາຍ ຊື້ເສື້ອຊ່ວຍແດ່ເດີທຸກຄົນ ບາຍບາຍ.